ງານວາງສະແດງສິ່ງປະດິດສື່ການຮຽນການສອນຂອງຂະແໜງວິທະຍາສາດທຳມະຊາດ ທີ່ວິທະຍາໄລຄູຫຼວງພະບາງ ຄັ້ງວັນທີ 19 ກໍລະກົດ ປີ 2023. ເຊິ່ງຈະເປັນແນວໃດນັ້ນ ເຮົາມາຮັບເບິ່ງຮັບຊົມນຳກັນ. ສິ່ງສຳຄັນຢ່າລືມກົດໄລ້ກົດແຊໃຫ້ກຳລັງໃຈຄລິບແດ່ເດີ. ມາປ່ຽນມາເປັນເຫດຜົນໄດ້ ໂດຍມັນໃຊ້ຝາສູບເປັນຕົວກາງໃນການດັນເນາະ ຂອງໄຫຼທີ່ຂຶ້ນມາຕາມທິດທາງທໍ່ບັນຈຸເນາະ ແລ້ວຈະນຳເອົາຂອງແຫຼວນັ້ນມາບັນຈຸຢູ່ໃນລະດັບສູງໃດໜຶ່ງເນາະ. ຖ້າວ່າຂອງແຫຼວຢູ່ໃນລະດັບສູງໃດໜຶ່ງນັ້ນ ມັນຈະມີຄວາມດັນຫຼາຍຂຶ້ນເທົ່ານັ້ນ. ຖ້າວ່າຂອງແຫຼວນັ້ນຫາກວ່າມີລະດັບສູງທີ່ຕ່ຳລົງ ຄວາມດັນຂອງມັນກໍຈະຫຼຸດລົງນຳ. ຫຼືໃນອີກການໜຶ່ງ ທາດແຫຼວມັນຈະຂຶ້ນກັບບໍລິມາດ, ຖ້າບໍລິມາດຂອງທາດແຫຼວຢູ່ໃນລະດັບສູງໃດໜຶ່ງຫາກຫຼາຍເທົ່າໃດ ຄວາມດັນຂອງມັນກໍຍິ່ງຫຼາຍຂຶ້ນ. ສະນັ້ນສະຫຼຸບແລ້ວກໍຄືວ່າຄວາມດັນເນາະ ຈະຂຶ້ນກັບບໍລິມາດ ແລະ ຄວາມສູງໃນອຸປະກອນເຄື່ອງມືຕົວນີ້. ຫຼັກການໃນການເຮັດວຽກຕົວຈິງຂອງມັນຄືປະຕິບັດໄດ້ເລີຍເນາະ. ດັ່ງນັ້ນໃນເມື່ອເວລາເຮົາກະທົບຄວາມດັນເນາະ ເຮົາຈະເຫັນວ່າແຮງກົດຂອງຄົນເຮົາສາມາດກະທົບໃສ່ເນາະ. ຖ້າວ່າເຮົາແຮງກົດເຮົາກະທົບໄດ້ຫຼາຍເທົ່າໃດ ໄວເທົ່າໃດ ຄວາມດັນມັນກໍແຮ່ງເພີ່ມຂຶ້ນມານຳ. ສະນັ້ນຄວາມດັນມັນຈະຂຶ້ນກັບແຮງກົດ, ປ່ຽນແຮງກົດເປັນຄວາມດັນ ແລະ ປ່ຽນຈາກແຮງດັນມາເປັນແຮງກົດ. ເປົ້າໝາຍເຮັດຕົວນີ້ຂຶ້ນມາເພື່ອຫຍັງ? ເປົ້າໝາຍຫຼັກກໍຄືການນຳໃຊ້ຂອງເຮົານັ້ນຢູ່ໃນທຸກໆໂຮງຮຽນ ທຸກສະຖາບັນ ເຮົາຈະມີສວນຄົວໃນການເຮັດວຽກເປັນກິດຈະກຳລວມ. ສະນັ້ນ ອຸປະກອນຕົວນີ້ເຮົາສາມາດໄປນຳໃຊ້ຢູ່ໃນປ້ຳນ້ຳ ຢູ່ໃນນ້ຳສ້າງ ຫຼື ນ້ຳໜອງ ເພື່ອເອົານ້ຳມາໃຊ້ໃນການກະເສດ ຫຼື ສວນຄົວຂອງໂຮງຮຽນຂອງເຮົາ. ທາງທີ່ດີມັນເປັນເຄື່ອງມືທີ່ປະຢັດພະລັງງານໄຟຟ້າ ແລະ ກໍບໍ່ໃຊ້ພະລັງງານໄຟຟ້າ ໂດຍໃຊ້ແຮງກົດເຮົາຂັບເຄື່ອນໃນການເຮັດວຽກຕາມຄວາມຕ້ອງການ ຫຼື ດັ່ງທີ່ເຮົາໄດ້ທົດລອງຂຶ້ນມາ. ສາມາດໄປນຳໃຊ້ນອກຈາກຢູ່ໃນໂຮງຮຽນແລ້ວ ເຮົາສາມາດໄປນຳໃຊ້ຢູ່ໃນສວນຄົວເຮືອນກໍໄດ້ ຫຼືວ່າເປັນອັນນາຢູ່ໃນກະເສດຕະກອນກໍໄດ້ ເປັນໄຮ່ນາຕາກ້າເນາະ ສາມາດນຳໃຊ້ໄດ້ໝົດ. ອັນນັ້ນຄືວິທີການນຳໃຊ້. ນ້ຳສ້າງແມ່ນບໍ່? ແມ່ນ ນ້ຳສ້າງ. ເອົາໂຄກມາແລ້ວຕັກຊອກນີ້ໄດ້ບໍ່? ເພາະວ່າມັນຈະຫຍຸ້ງຍາກໃນການລະດັບສູງເນາະ ການເອົານ້ຳ ຫຼືວ່າຂອງແຫຼວຢູ່ໃນລະດັບສູງ ມັນຈະຫຍຸ້ງຍາກໃນການຫິ້ວຂຶ້ນເມືອ. ສະນັ້ນຈຶ່ງໃຊ້ລະບົບຕົວນີ້ໃຫ້ມັນສູງກວ່າອ່າງເກັບນ້ຳ ເພື່ອໃຫ້ມັນນ້ຳຂຶ້ນ. ກະສິ້ນ 60 ອັນນີ້ຈະເປັນ 5200 302 ເຮົາກໍເລື່ອນໄປຈົນຮອດແບບວ່າມຸມທີ່ວ່າເຮົາຕ້ອງການ. ຕົວຢ່າງວ່າ 90 ນີ້ກໍເປັນໜຶ່ງ 120 ມັນກໍຈະເປັນ 5200 302. ສະເພາະສິ້ນເນາະ ອັນນີ້ເນາະ. ເຈົ້າ ແມ່ນລະ ສະເພາະຄ່າຂອງສິ້ນ. ຈະມານັບເບິ່ງ ຄ່າຂອງສິ້ນຈະເບິ່ງເບື້ອງຂວາ ຄ່າຂອງກົດຈະເບິ່ງເບື້ອງຊ້າຍ. ຖ້າວ່າເຮົາຢາກໄດ້ ສົມມຸດວ່າເຮົາຢາກໄດ້ສິ້ນ 30 ອົງສາ ຕັ້ງນີ້ເຮົາມາປິ່ນໃສ່ທາງນີ້ເນາະ ແລ້ວມານັບເບິ່ງ ຍັງເຫຼືອໜຶ່ງຢູ່ນີ້ ຊິເປັນເອົາໜຶ່ງມາແທນໃສ່ ຫານສອງ ຈະເທົ່າກັບ ເຕັມບລັອກນີ້ 1 ສ່ວນ 2. ໝາຍຄວາມວ່າສິ້ນ 30 ເທົ່າກັບ 1 ສ່ວນ 2. ປິ່ນໝົດທັງ ຖ້າວ່າຢາກໄດ້ຄ່າຂອງກົດກໍຍັງເຫຼືອໜຶ່ງ ສອງ ສາມ ເອົາສາມນີ້ມາແທນໃສ່ບ່ອນຫານສອງ ສີ່ໜ້າພໍດີຄົບເລີຍ ຈະເປັນ 5200 3 ສ່ວນ 2 ໝາຍຄວາມວ່າກົດ 30 ເທົ່າກັບ 5200 3 ສ່ວນ 2. ການນ້ຳຢູ່ໃນມັນເກີດເປັນອາຍ ຈັ່ງຊັ້ນເກີດເປັນອາຍແລ້ວມັນຈະບໍ່ມີຊ່ອງອອກ ມີແຕ່ຊ່ອງດຽວນີ້ ແລ້ວກໍສາມາດເຮັດໃຫ້ອາຍນັ້ນມີຄວາມດັນ. ເມື່ອເພີ່ມຄວາມຮ້ອນຫຼາຍເທົ່າໃດ ມັນຈະມີຄວາມດັນອອກເຂົ້າມາ ສາມາດມາທົດສອບເບິ່ງວ່າມັນສາມາດຂັບເຄື່ອນໄດ້ບໍ່. ແຕ່ວ່າມັນບໍ່ປິ່ນໄປເບິດ. ມັນບໍ່ປິ່ນຍ້ອນຫຍັງ? ມັນ ໜຶ່ງວ່າມັນສະພາບແວດລ້ອມ ມັນມີອາກາດ ມີລົມພັດນີ້ ແລ້ວກໍມີອັນໄຟນີ້ ລົມພັດຊ່ວຍມັນກໍແຫ້ງໄດ້ດີປະ? ມັນບໍ່ດຸນດ່ຽນ ມັນບໍ່ສົມບູນເນາະ ບໍ່ສະໝ່ຳສະເໝີ. ສອງບັດນີ້ ມາແລ້ວມັນຈະເຮັດໃຫ້ເວລາອັນນ້ຳຢູ່ໃນມັນຈະບໍ່ຟົດເນາະ ເພາະວ່າເປຍໄຟເຮົາເອົາໝົດເດ້. ແລ້ວສອງບັດນີ້ ສັງເກດຫຍັງບັດນີ້? ສັງເກດຕົວນີ້ ມາແລ້ວມັນມີອາຍ ອາຍນ້ຳ ຄືຕົວນີ້ນີ້ມັນ ໃບພັດ ນີ້ກໍຍ້ອນຫຍັງ? ຍ້ອນວ່າອາຍຕົວນີ້ ແຕ່ວ່າລົມຕີ ລົມຕີ ສຸດຊາດ. ຕໍ່ໄປເນາະ ຖ້າວ່າຢາກໄດ້ຊິນ 30 ອົງສາ ແລະ ກົດ 30 ອົງສາ ຈະພັດຂຶ້ນມາ 30 ອົງສາ ສະແດງວ່າຟາກຊິນນີ້ຍັງເຫຼືອໜຶ່ງນິ້ວ ໜຶ່ງນິ້ວ ໜຶ່ງນິ້ວມັນຈະເປັນ 5 ກັນ 2 1 ສ່ວນ 1 2 5 ກັນ 2 ໜຶ່ງມີຄວາມເທົ່າ 1 ສ່ວນ 2 ຢູ່ເທົ່າກັບ ສະແດງວ່າກົດ 30 ອົງສາ ຊິນ 30 ອົງສາ ຈະເທົ່າກັບ 1 ສ່ວນ 2 ກົດຍັງເຫຼືອສາມນິ້ວ ຍັງເຫຼືອສາມນິ້ວທີ່ວ່າເອົາເລກ 3 ກົດມັນໄລ່ທາງນີ້ມາເນາະ ໂຄສານຂອງ ລາດຽນຂອງໝູ່ເຂົາຕ້ອງ ມັນຕ້ອງຮຽນວ່າຄ່າຂອງປີນີ້ມັນຈະມີສອງຄ່າເນາະ ໜຶ່ງເປັນລາດຽນ ໜຶ່ງເປັນອົງສາ ອົງສາແມ່ນ 180 ອົງສາ ລາດຽນແມ່ນ 3.14 ເນາະ ລາດຽນ ແລ້ວສົມມຸດວ່າຢູ່ນີ້ເນາະ ສົມມຸດວ່ານີ້ 30 ອົງສາ ເຮົາຈະຮູ້ວ່າ 30 ອົງສານີ້ເທົ່າກັບຈັກລາດຽນ ເຮົາກໍຕ້ອງເອົາປີນັ້ນມາຫານໃຫ້ 6 ເພາະວ່ານີ້ແມ່ນ 30 ອົງສາ ປີນີ້ແມ່ນ 180 ເນາະ ກໍແປວ່າ 30 ອົງສາ ຫຼືວ່າ 6 ປີ ປີສ່ວນ 6 ລາດຽນ ອັນນີ້ກໍ 45 ອົງສາ ຫຼືວ່າປີສ່ວນ 4 ລາດຽນ ອັນນີ້ກໍແມ່ນ 60 ອົງສາ ຫຼືວ່າປີສ່ວນ 3 ລາດຽນ ສ່ວນຕົວນີ້ເອີ້ນວ່າ 90 ອົງສາ ຫຼືວ່າປີສ່ວນ 2 ລາດຽນ. ໂຕລອງທັດສະນະດູເປັນຫຍັງນ້ຳນີ້ຈຶ່ງໝົດກ່ອນ ມັນຕາມທຳມະດາມັນຕ້ອງບໍ່ໝົດນະ ບໍ່ໝົດນະ. ຖ້າເຮົາເຮັດສູດມັນ ມັນຈະບໍ່ໝົດນະ ນ້ຳນີ້ນະ ມັນຈະບໍ່ໝົດ ຈົນກວ່າວ່າຢູ່ໃນນີ້ຕ້ອງເຕັມ ຄວາມດັນເຕັມ. ແຕ່ວ່າເປັນຫຍັງມັນຈຶ່ງໝົດ ໂຕລອງໃຫ້ທັດສະນະເນາະ ເປັນຫຍັງມັນໝົດເດ້ ມັນຕ້ອງຢູ່ໃນລະດັບນີ້ຕະຫຼອດເດ້ ນ້ຳນີ້ ຄືວ່າພຸຕະຫຼອດເລີຍແມ່ນບໍ່? ບໍ່ພຸຕະຫຼອດ ແຕ່ຈົນກວ່າວ່າອາກາດຢູ່ໃນນີ້ຈະໝົດ ແຕ່ວ່ານ້ຳຢູ່ນີ້ຈະບໍ່ໝົດ. ເສັ້ນງຽງຫຼາຍຂະໜາດນີ້ ອາຈານ ອາຈານອາລຸນມາບອກ ລອງເຮັດງຽງ ນີ້ຄືອີກໜຶ່ງຂະບວນການນຳເຮົາ ປ່ອຍແນວໃດມັນກໍເຕັມ ເພື່ອນຳໃຊ້ ປະຢັດ ເຂົ້າໄປຫັ້ນໄວລະ. ລອງສີດນ້ຳຫອມເບິ່ງເດີ. ອັນນັ້ນມັນພຸ່ງ ເມື່ອກີ້ນີ້ມັນບໍ່ແມ່ນໂຕອາຍ ມັນບໍ່ແມ່ນອາຍ ມັນນ້ຳ ມັນແມ່ນນ້ຳຢູ່ ມັນນ້ຳ. ເອົາ ອັນນີ້ກໍການຫັກ ນ້ຳມັນ ປິດກໍມີ ປິດກໍມີ ເປີດເລີຍ ຕັກຂຶ້ນມາໃສ່ ຕັກຂຶ້ນມາໃສ່ ນ້ຳໝົດແລ້ວ ໂປລີ ນ້ຳໝົດແລ້ວຫັ້ນນະ. ຕັກໃສ່ແມ່ ໂປລີ ຕັກແອໃສ່ແມ່. ປ່ຽນຈາກກະແສກຸງ ກະແສສະຫຼັບ. ໃຊ້ແຮງຫຼາຍກວ່າ ຍ້ອນວ່າຫົວເຄື່ອງຫຼາຍກວ່າ ລົດອັນແທນເທີນະ ລົດແທນເທີ ລົດມີເກຍນະ ພີ່ ໃຫ້ມັນໄດ້ຄົນທາງນັ້ນແລ້ວ ບໍ່ເຫັນໜ້າ ເອົາແຕ່ສູດປະດິດ ດີໃຈເຈົ້າຂອງໂບຍ. ໂອ້.